ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ ມາແລ້ວແຕ່ເຮືອໂອນພີ່ນ້ອງເອີຍ ໄປຕະຫຼາດກັບປ້າໝອນເພິ່ນມາຫຼິ້ນ ເພິ່ນກໍເລີຍໂທນຳໃຫ້ໄປຫຼິ້ນນຳ ໄປຫຼິ້ນ ໄປກິນສົ້ມກິນແຊວ ແລ້ວ ແລ້ວກໍມາ ໂອນຊິມາຕັດຫຍ້າຢູ່ໜ້າບ້ານພີ່ນ້ອງ ເພາະວ່າເວລາໂອໂຕ້ມັນລົງມາຫຼິ້ນຍາມໃດແລະ ມີໝາກຫຍ້າເຕັມໝົດໂສ້ງເສື້ອເນາະ ກໍເລີຍຊິມາຕັດອອກພີ່ນ້ອງເອີຍ. ໝາກຫຍ້າເຕັມຢູ່ ມີແຕ່ໝາກຫຍ້າທັງນັ້ນເລີຍພີ່ນ້ອງ ທີ່ມັນຢູ່ໃນເຮືອນ ມັນຂຶ້ນ ປີກາຍນີ້ຫາບໍ່ໄດ້ຫຼາຍເດ້ ປີກາຍນີ້ພີ່ນ້ອງເອີຍ ປີນີ້ຫຼາຍເດ້ ປີນີ້ ພັນຖິ້ມພີ່ນ້ອງເອີຍ. ຕົວໜ້າເຮືອນ ເວລາລູກມາຫຼິ້ນກະ ເຂົ້າໄປຫາແມ່ຢູ່ໃນຫ້ອງກະ ໂອ້ຍ ເຕັມໝົດ. ຜ້າບໍ່ເຂົ້າພີ່ນ້ອງເອີຍ ຖ້າມີ ມີກະຕັດອັນໃຫຍ່ໆນະເນາະ ຕັດແກັບໆໆ ສະບາຍ. ໂຕກະຫຼິ້ນຜູ້ດຽວພີ່ນ້ອງເອີຍ ໂອ້ ຈູງລົດອອກໄປນອກ ເອົາລົດໄປຫຼິ້ນຜູ້ດຽວຢູ່ພຸ້ນ. ໂຕ ມາແມ່ລູກ ໂຕ ມາແມ່ ມາແມ່ ມາ ມາ. ອຸ່ນກໍປີ້ງປາພີ່ນ້ອງບາດນີ້ ຫຼັງຈາກທີ່ໜຶ້ງເຂົ້າສຸກແລ້ວຮຽບຮ້ອຍເນາະ ທາງຍ່າກໍຍັງບໍ່ແລ້ວດອກພີ່ນ້ອງ ມາປີ້ງປາໃຫ້ລູກກ່ອນ ໜຶ້ງເຂົ້າສຸກ ຢ້ານວ່າອອໂຕ້ຫິວເຂົ້າ. ປາກໍເອົາມາແຕ່ມະຫາໄຊພຸ້ນແຫຼະພີ່ນ້ອງ ເປັນປາສະແງງພີ່ນ້ອງ. ປີ້ງປານີ້ເອົາ ມັນຈຶ່ງບໍ່ມີກ້າງພີ່ນ້ອງ ປ້ອນລາວ ຢ້ານອອໂຕ້ຫິວເຂົ້າ. ຄ້າງປາໄວ້ ອຸ່ນກໍຊິໄປຖາງຫຍ້ານຳພີ່ນ້ອງ. ຫຍ້າກໍຍັງບໍ່ແລ້ວພີ່ນ້ອງ ນີ້ນະ ໝາກຫຍ້ານີ້ ຖາງກ່ອນ. ແລ້ວ ຍັງບໍ່ແລ້ວພີ່ນ້ອງເອີຍ ຍັງຫຼາຍ. ເອົາໂຕທີ່ວ່າມັນໃກ້ເຮືອນກ່ອນ ທາງແຄມຮົ້ວ ດຽວເຮົາຈັດການມື້ໜ້າເນາະພີ່ນ້ອງເນາະ ຈັດມື້ໜ້າ ມື້ເທື່ອເລັກເທື່ອນ້ອຍໄປກໍແລ້ວດອກ. ມາເອົາໂຕບ່ອນລູກເຮົາຫຼິ້ນ ມັນຈະໝາກຫຍ້າ. ຈອມປ່ວນເຮົາ. ຫວັດດີຄັບ ຫວັດດີຄັບກ່ອນເລັວ. ໄກ່ ເອົາໄກ່. ໄລ່ຕອດກັນ ຍາດບ່ອນນອນກັນພີ່ນ້ອງເອີຍ. ເອົາພີ່ນ້ອງ ຄລິບນີ້ກໍລາໄປກ່ອນເດີຈ້າ ພໍ້ກັນຄລິບໜ້າ ສະບາຍດີພີ່ນ້ອງ ບາຍບາຍ.